ສະບາຍດີທຸກໆທ່ານ, ມື້ນີ້ສາວເອື້ອຍຂໍອະນຸຍາດເປັນໄກນຳທ່ຽວເນາະ. ສາວເອື້ອຍຈະພາທຸກທ່ານມາເລາະຊົມວັດສີເມືອງ, ສ່ວນວ່າຈະເປັນແນວໃດນັ້ນ ເຮົາເຂົ້າໄປທາງໃນນຳກັນເລີຍ. ຈິງວັດສີເມືອງມີທາງເຂົ້າສອງດ້ານເນາະ, ທາງດ້ານຖະໜົນເສດຖາທິລາດ ແລະ ທາງດ້ານຖະໜົນສາມແສນໄຊ. ມື້ນີ້ສາວເອື້ອຍເຂົ້າມາທາງຖະໜົນສາມແສນໄຊເນາະ. ທາງດ້ານໜ້າຂອງເພິ່ນກໍຈະມີປ້າຍເຕືອນປ້າຍຫ້າມຕ່າງໆ ກ່ຽວກັບການນຸ່ງຖືກົດລະບຽບຂອງວັດພ້ອມ. ທີ່ເຫັນຢູ່ນີ້ເນາະ ກໍແມ່ນຕູ້ບໍລິຈາກໂມທະນາບຸນເນາະ. ສາວເອື້ອຍຈະເອົາເງິນມາໂມທະນາບຸນ ແລ້ວກະເຮົາສາມາດເອົາດອກໄມ້ທູບທຽນແຕ່ງເປັນຂັນຫ້າ ເພື່ອເຂົ້າໄປໄຫວ້ຍາແມ່ສີເມືອງໄດ້ເນາະ. ຫຍັບຈາກທາງດ້ານໜ້າປະຕູວັດອອກມາເນາະ ກໍຈະເຫັນມີບ່ອນໜຶ່ງທີ່ວ່າເພິ່ນຈັດກຽມໄວ້ໃຫ້ບັນດາພໍ່ອອກແມ່ອອກ ຫຼືວ່າຍາດໂຍມເພິ່ນນີ້ ສາມາດເຂົ້າມາສູດລົດນ້ຳເນາະ. ບາງຄົນກໍຊິຊື້ລົດໃໝ່ມາ ລົດຈັກລົດໃຫຍ່ຊີ້ ແມ່ນເພິ່ນເອົາມາສູດລົດນ້ຳທີ່ນີ້ ເພື່ອໃຫ້ເປັນສິລິມົງຄຸນ. ຄວາມຈິງມື້ນີ້ສາວເອື້ອຍເອງກໍມີຄວາມຕັ້ງໃຈວ່າຈະມາຂໍພອນຈາກຍາແມ່ສີເມືອງເນາະ, ກໍເລີຍໄປເອົາທູບທຽນມາ ມາແຕ່ງຂັນຫ້າ. ສ່ວນວ່າຂໍຫຍັງນັ້ນ ສາວເອື້ອຍຂໍບໍ່ບອກເນາະ, ແຕ່ວ່າທີ່ມາເຮັດຄລິບວິດີໂອໃນມື້ນີ້ ກໍເນື່ອງຈາກວ່າພອນທີ່ສາວເອື້ອຍໄດ້ຂໍໄປນັ້ນ ແມ່ນປະສົບຜົນເປັນຈິງແລ້ວເນາະ. ສາວເອື້ອຍກໍຊິມີແຕ່ວ່າເນາະ ຖ້າໂອກາດຕໍ່ໄປແລ້ວ ສາວເອື້ອຍຈະກັບມາແກ້ບາບເພິ່ນຕາມຫຼັງເຈົ້າ. ແຕ່ວ່າຈາກທີ່ວ່າໄດ້ຍິນເຂົາເຈົ້າກ່າວຂານກັນເນາະວ່າ ຖ້າຈະມາຂໍພອນທີ່ວັດນີ້ເນາະ ເລື່ອງສຸຂະພາບ ເລື່ອງການເງິນການງານ ການຮຽນຫຍັງກະຢ່າ ສ່ວນຫຼາຍແມ່ນປະສົບຜົນເປັນຈິງເນາະ. ແຕ່ວ່າຖ້າຫາກວ່າມາຂໍເລື່ອງຄວາມຮັກ ສ່ວນຫຼາຍມັກຈະບໍ່ສົມຫວັງວ່າຊັ້ນ. ເພາະວ່າເນື່ອງຈາກວ່າໃນປະຫວັດຂອງເພິ່ນເນາະ ເຄີຍຂຽນໄວ້ວ່າ ກ່ອນຈະສ້າງເປັນເສົາຫຼັກເມືອງທີ່ວັດສີເມືອງແຫ່ງນີ້ເນາະ ໄດ້ມີນາງສີທີ່ວ່າກຳລັງຖືພາມານຢູ່ເນາະ ເພິ່ນໄດ້ເສຍສະຫຼະຊີວິດຂອງຕົນເອງ ໂດດລົງໄປໃນຂຸມຫຼັກເມືອງ ເພື່ອເຮັດໃຫ້ຫຼັກເມືອງແຫ່ງນີ້ມີຄວາມສັກສິດ ແລະ ເຫດຜົນທີ່ເຮັດໃຫ້ເພິ່ນໄດ້ຕັດສິນໃຈໂດດລົງໄປໃນຂຸມຫຼັກເມືອງນັ້ນ ກໍມາຈາກການທີ່ວ່າເພິ່ນຫັ້ນມີຄວາມຜິດຫວັງໃນຄວາມຮັກເນາະ. ອັນນີ້ມັນປະຫວັດສາດເວົ້າກັນມາເນາະ. ເຈົ້າ ແລະ ຕໍ່ຈາກນີ້ເນາະ ດຽວສາວເອື້ອຍຊິພາຍ່າງເລາະອ້ອມວັດເນາະ ວ່າຈະເປັນແນວໃດເນາະ. ຕາມອ້ອມວັດເພິ່ນກໍຈະມີສະຖາປັດຕະຍະກຳຂອງເພິ່ນລະເນາະ, ຈະມີການປັ້ນ ການແຕ່ງອີ່ຫຍັງຕ່າງໆ, ມີຮູບປັ້ນທີ່ມີມາດົນແລ້ວເນາະ, ແລ້ວກໍຈະມີຮູບປັ້ນທີ່ວ່າເພິ່ນປະດິດຂຶ້ນມາໃໝ່ ເຮັດຂຶ້ນມາໃໝ່ເນາະ ເພື່ອໄວ້ໃຫ້ຊາວພຸດເຮົາໄດ້ສັກກາລະບູຊາ. ຖ້າໃຜໄດ້ຍ່າງກ້ຽວມາທາງດ້ານຫຼັງຂອງວັດເນາະ ກໍຈະເຫັນໄດ້ວ່າມີປະຕູອີກປະຕູໜຶ່ງທີ່ສາມາດຍ່າງອອກໄປສວນຢູ່ທາງຫຼັງວັດໄດ້, ເຊິ່ງຈະມີຮູບປັ້ນອົງໜຶ່ງ ສາວເອື້ອຍກໍລືມໄປອ່ານເບິ່ງວ່າເພິ່ນແມ່ນຮູບປັ້ນຫຍັງເນາະ. ເຊິ່ງສວນນີ້ເຮົາກໍສາມາດມານັ່ງຫຼິ້ນມາພັກຜ່ອນໄດ້ຕາມອັດທະຍາໄສ. ເມື່ອເຮົາເຂົ້າມາທາງດ້ານໃນຂອງວັດເນາະ ເຮົາກໍຈະເຫັນຄ້ອງ ຄ້ອງໃຫຍ່ອັນໜຶ່ງທີ່ວ່າເຮົາສາມາດໄປຕີໄດ້ ຕີຄົນລະ 3 ບາດເນາະ ເພື່ອຂໍພອນ. ກໍຈະມີຜູ້ຄົນທີ່ຫຼັ່ງໄຫຼເຂົ້າມາເພື່ອຊົມວັດ ບໍ່ວ່າຈະເປັນທັງລາວ ແລະ ຕ່າງປະເທດ ເພື່ອມາຂໍພອນ ມາສ່ຽງຊີ ມາຍົກພະ ເພື່ອສອບຖາມເລື່ອງການຮຽນ ເລື່ອງອີ່ຫຍັງຕ່າງໆເນາະ ຂອງແລ້ວແຕ່ລະຄົນເນາະ. ມີຄົນມາສູດລົດນ້ຳ ມາມັດແຂນ ມາຂໍພອນ ແຕ່ກໍເປັນເລື່ອງຄວາມເຊື່ອສ່ວນບຸກຄົນເນາະ. ໃນສິ່ງທີ່ຕາພວກເຮົາບໍ່ເຫັນ ພວກເຮົາກໍບໍ່ສາມາດຮູ້ໄດ້ເນາະ ວ່າມັນແມ່ນອີ່ຫຍັງ. ເອົາເປັນວ່າຖ້າຫາກວ່າເຮົາເຮັດແລ້ວ ເຮົາມີຄວາມສຸກທັງກາຍ ສຸກທັງໃຈ ແລະ ບໍ່ໄດ້ບຽດບຽນຜູ້ອື່ນ ໝາຍຄວາມວ່າສິ່ງນັ້ນແມ່ນເປັນການດີເນາະ. ຈັ່ງໃດສາວເອື້ອຍກໍຂໍຂອບໃຈຫຼາຍໆເນາະ ນຳທຸກທ່ານທີ່ໃຫ້ການຮັບຊົມຄລິບວິດີໂອຂອງສາວເອື້ອຍ. ພົບກັນໃໝ່ໃນຄລິບໜ້າເນາະ. ສະບາຍດີ.